ປາຈະລົງຫານີ້ ກາກູໂອເຄ. ເຫັນບໍ່ນີ້? ກູລະງຽມກໍໂຣເພື່ອໄປເພື່ອ ເອີຍ ໄປກູໜ້າລັກ ອັນນັ້ນ ໄປຕົງແຖວ. ພໍບໍ່ລະ? ບໍ່ຕ້ອງໄປຢູ່ນີ້ ໄປຢູ່ພຸ້ນກໍເປັນບໍ່ໄດ້ເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນບ່າຍໆ ບ່າຍໆເນາະ ທາງບ່າວເຜິ້ງຫາກະຕື່ນຈາກປວດຫົວ ພີ່ນ້ອງເນາະ ຊິວ່າເປັນໄຂ້ກໍບໍ່ແມ່ນເນາະ ປວດຫົວແຮງ ປວດຫົວຄືເປັນໄມເກຣນນີ້ແຫຼະ ພີ່ນ້ອງເນາະ ຫາກບໍ່ແມ່ນໄມເກຣນເນາະ ກິນເຂົ້າຢູ່ ຊື້ເຂົ້າກ່ອງມານັ່ງກິນຢູ່ເຮືອນບ່າວຊຽງ ແລ້ວກະກິນຢາເຂົ້າໄປສອງເມັດ ຊັກຜ້າໄປ ແລ້ວກະຫາກະເຊົາ ພີ່ນ້ອງເນາະ ກໍຍັງໄອຄືເກົ່າ. ເປັນຈັ່ງໃດນ້ອງໃຈດີ ມື້ນີ້ບໍ່ໄດ້ໄປໂຮງຮຽນຄືເກົ່າ? ຮະ? ໃສ່ ຕິດອັນໄມແດ່ຈັກບາດໜຶ່ງເນາະ ຊິຖາມເບິ່ງການຮ່ຳການຮຽນນີ້ເປັນແນວໃດ ຄືຢຸດດຸແທ້ລະບາດ. ເອົາ ສະບາຍດີປ້າລຸງເພິ່ນແດ່ເນາະ. ສະບາຍດີປ້າລຸງ. ໂດຍ ເປັນໃດລະ ຄືວ່າຢຸດດຸແທ້ ໂຮງຮຽນນີ້ ຊິເປັນຕາໄດ້ຂຶ້ນຫ້ອງນຳເພິ່ນຢູ່ບໍ່ນີ້? ໂອ້ ແຕ່ຈິງມື້ນີ້ໄປແລ້ວບໍ່? ອັນນັ້ນບໍ່ໄປ ອັນນັ້ນໄປ ເອົາບໍ່ ໄປລົງ ອັນນັ້ນບໍ່ເຫັນ ບໍ່ເຫັນເຂົາໄປ. ເຈົ້າເຂົ້າໂຮງຮຽນບ້ານໃດ? ບ້ານສະກີ. ເຈົ້າຊິໄປເບິ່ງຫຍັງບ້ານດົງ? ເຈົ້າກໍເບິ່ງບ້ານສະກີແຫຼະ. ອ້າວ ຂ້ອຍໄປກັບນ້າສາວໄປຊື້ນັ້ນ. ເອີ ໄປຊື້ຂອງກິນ. ບໍ່ໄດ້ເດີ ແນວນີ້ເດີເນາະ. ແນ່ ຊິບອກຊິຟັງນັ້ນ ຈະໄປຮຽນເຈົ້າກໍຮຽນແຫຼະ. ເຈົ້າຊິໄປເບິ່ງຫຍັງຢູ່ບ້ານດົງ? ມັນບໍ່ແມ່ນ. ອໍ ບໍ່ໄດ້ໄປເບິ່ງ ອັນນັ້ນ. ອໍ ເຫັນຢູ່ໂຮງຮຽນເພິ່ນບໍ່ໄດ້ເຂົ້າ ກໍເລີຍວ່າໂຮງຮຽນເຮົາບໍ່ເຂົ້ານຳ. ໂດຍ. ນ້ອງແຕງຈິງໄປບໍ່ບັດນີ້? ບໍ່ ຢ້ານລາວບໍ່ໄດ້ໄປ. ເອີ ຢ້ານລາວບໍ່ໄດ້ ເຂົາບໍ່ໄດ້ຮຽນເດ້. ເຂົາບໍ່ໄດ້ເປີດຮຽນບໍ່? ເອີ ພໍດີໂຕະຊ່ວງທ່ຽງ ພີ່ນ້ອງເອີຍ ບ່າວເຜິ້ງກາຍມາກໍພໍດີ ກໍຄືບໍ່ເຫັນນັກຮຽນເລີຍລະກະ. ຂ້ອຍ ເອົາ ແບບວ່າ ເວລາເຈົ້າຊິມາກັບເລີກຈາກໂຮງຮຽນນີ້ ນາຍຄູບໍ່ໄດ້ບອກບໍ່ວ່າມື້ນີ້ຮຽນເດີ ມື້ອື່ນຮຽນເດີ ມື້ອື່ນບໍ່ໄດ້ຮຽນເດີ ເພິ່ນບໍ່ໄດ້ບອກບໍ່? ບອກ ເຂົາບອກ. ມື້ວານນີ້ເພິ່ນບອກແນວໃດຊະ? ມື້ວານນີ້ເຂົາບໍ່ໄດ້ໄປເດ້. ມື້ວານນີ້ເພິ່ນບໍ່ໄດ້ໄປໂຮງຮຽນ? ຂ້ອຍນີ້ບໍ່ໄດ້ໄປ. ເອີ ເອົາ ແຕ່ທີ່ຈິງນະ ແຕ່ທີ່ຈິງລາວຮູ້. ເຈົ້າຄືບໍ່ຖາມນ້ອງແຕງຈິງຊະ? ຂ້ອຍບໍ່ຮູ້. ຕອນຂ້ອຍ ອັນນັ້ນ ຕອນເຮົາໄປເອົາປີກ້ວຍ ລາວວ່າລາວຊັກເຄື່ອງ ລາວບໍ່ໄດ້ໄປໂຮງຮຽນ. ຢ້ານລາວໄປຫຼືບໍ່ ຂ້ອຍບໍ່ຮູ້. ເອົາປີກ້ວຍໄປຂາຍບໍ່? ຜູ້ດຽວຂ້ອຍໄປ ພາແຕ່ຈິງ ແຕ່ຈິງລາວຊັກເຄື່ອງ. ແຕ່ພານ້ອງວຽງ ນ້ອງວຽງເຈັບແຂນ. ເຈັບແຂນ. ຜູ້ດຽວຂ້ອຍໄປ. ເປັນໃດ ໄປຂາຍປີກ້ວຍໄດ້ເທົ່າໃດ? 35,000 ແຫຼະ ຊື້ຂອງກິນຢູ່ບ້ານດົງ. ເນາະ. ເອີ ກຸ້ມໃຈນຳນ້ອງເພິ່ນຮຽນໄປເລີຍເນາະ ຢ້ານເພິ່ນບໍ່ໄດ້ກໍປານນັ້ນເນາະ ແຮງຮຽນຊ້າກວ່າໝູ່ຊ້ຳລະບາດນີ້ເນາະ. ເອີ ເອົາ ຈັກຊິຊ່ອຍນ້ອງເພິ່ນແນວໃດພີ່ນ້ອງ ເຮັດຈັ່ງໃດຊິຮຽນເກັ່ງບາດນີ້? ບໍ່ຮູ້. ໜ້າຕາກະດີໄດ໋ເນາະ ຮຽນບໍ່ໄດ້ນີ້ເບິດເລີຍຄວາມສວຍຄວາມງາມເນາະ. ກັບອີກຢ່າງໜຶ່ງ ປ້າລຸງເພິ່ນຝາກມາບອກວ່າ ຕົ້ນໄມ້ຕົ້ນຕອກໃຫ້ຢ່າປີນຫຼາຍເພິ່ນວ່າ. ໂດຍ. ເນາະ ຕົກລົງມາບາດນີ້ ແຂນຫັກຂາເພມານີ້ ໂອ້ຍ ເນາະ ເບິດເລີຍເຈົ້າ ບໍ່ໄດ້ລູກບໍ່ໄດ້ຜົວບາດນີ້ ເພິ່ນໃຫຍ່ມາ ຊິຢູ່ຄົນດຽວບໍ່? ຮະ ເຖົ້າມາບໍ່ມີຄົນລ້ຽງໃດເນາະ ຍາດຕິພີ່ນ້ອງກໍສຸດແລ້ວແຕ່ບຸນວາສະໜາແຫຼະ ເພິ່ນຊິເບິ່ງເອົາສ່ຳໃດໄດເດີເນາະ. ເອົາ ດັ່ງນັ້ນແລ້ວຢ່າໄປເພິ່ງພາ ຢ່າໄປຄິດຄາດຫວັງກັບຄົນອື່ນຫຼາຍເນາະ ຄິດແຕ່ວ່າເຮົາຕ້ອງສູ້ ເຮົາຕ້ອງລອດ ເຮົາຕ້ອງເກັ່ງ. ເອີ ບໍ່ແມ່ນ ເອີຍ ບໍ່ເປັນຫຍັງດອກ ເຮົາຍັງມີພໍ່ມີແມ່ ມີອ້າຍມີນ້ອງຢູ່ ໂອ້ ບໍ່ໄດ້ໄດ໋ເລີຍນະເນາະ. ໃຈຄົນມັນບໍ່ແນ່ນອນໃດ໋ ມັນບໍ່ທ່ຽງຕົງ 100% ເດີນ້ອງເດີ. ເຂົ້າໃຈບໍ່? ມັນຕ້ອງ ເວົ້າງ່າຍໆ ຢ່າຢືມຫາຍໃຈຄົນອື່ນ ຢ່າຢືມຈະມູກຄົນອື່ນຫາຍໃຈ. ເວົ້າຜິດຂໍໂທດຂໍອະໄພພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະ ຄ່ອຍເປັນຄ່ອຍໄປ. ຄັນວ່າເຮົາຈ້ຳຈີ້ຈ້ຳໄຊນ້ອງເພິ່ນຫຼາຍ ກໍຄືຊິກົດດັນພີ່ນ້ອງເນາະ. ອ່ະ ກ່ອນອື່ນ ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ໂອ້ຍ ລຸກແຮງກໍບໍ່ໄດ້ ວິນເນາະ ວິນໂລດ. ກິນສົ້ມເຂົ້າໄປຈັກບາດນີ້ຄືຊິມີແຮງ. ໄປ ມາຮອດນ້ອງເພິ່ນກໍຊວນກິນໝາກມ່ວງເນາະ ພີ່ນ້ອງເນາະ. ໝາກມ່ວງມັນໃກ້ຍາມກິນແລ້ວນ້ອງເອີຍ. ນະບ່າວ. ຮະ? ຈັກຈັ່ນນີ້ບໍ່? ໃສ? ບໍ່ນະ ບໍ່ເອົານະ ຈັກຈັ່ນນະ ໄປ. ເບິ່ງ. ມັນບໍ່ຄ່ອຍໄດ້. ເອົາ ໂຕນ້ອຍເນາະ ຈັກຈັ່ນບ້ານເຈົ້າເນາະ. ຢູ່ນັ້ນມີແຕ່ໂຕໃຫຍ່. ເອົາ ອັນນີ້ໂຕນ້ອຍບໍ່? ເອົ້າ ຕາຍເລີຍ. ຍັງ. ໄປ ໂອ້ຍ ລົດເດີ. ໂອ້ຍ ມີຢູ່ປະມານ 60 ເລີຍເນາະ. ໄປລະ ໄປ. ເອົ້າ ມາແຕ່ໃສນັ້ນ? ໄປລະ ໄປ. ໃສ ພາໄປເບິ່ງແຂນນ້ອງອັນນັ້ນນຳ ນ້ອງລ້ຽງເພິ່ນ ພີ່ນ້ອງເນາະ. ເປັນอะไรເມື່ອວານນີ້ ຫຼິ້ນກັນແຮງໂພດເນາະ ເຫັນບໍ່? ບ່າວບອກແລ້ວ ບໍ່ໃຫ້ຫຼິ້ນກັນແຮງ ບໍ່ໃຫ້ຫຼິ້ນກັນແຮງ. ເປັນໄດບາດເຈັບມາບາດນີ້? ບວມແຂນແລ້ວລະວະ. ເອີ ເນາະ. ເອົາ ຂ້ອຍໃຫ້ເບົາຢືມຄ່າເປັນກ້ອງຂ້ອຍກໍໄດ້. ບໍ່ ບໍ່ຄັກ. ເອົາໃຫ້ຄລິບບໍ່? ສະບາຍດີເຈົ້າ. ໃຊ້ນ້ອງລ້ຽງແຂນເຈົ້າເຊົາແລ້ວບໍ່? ໂດຍ ໂດຍ. ຮະ? ໄຂ້ຈັກ ໄຂ້ຢູ່ມືບໍ່? ເຈົ້າຄືໃສ່ເສື້ອແຂນຍາວ ເຈົ້າຄືບໍ່ປະໄວ້? ເອີ ເຫັນບໍ່? ເກນໂລເຈຍ ແປວ່າຫຍັງເນາະບາດນີ້ເນາະ? ເອີ ໃຊ່ລະ ເບິ່ງ ໄຂ້ເລີຍ ຖືກເສັ້ນແນ່. ເອົາ ນີ້ຄືເປັນຈັ່ງຊີ້ນີ້? ເຈັບບໍ່ນີ້? ມື້ວານນີ້ແຮງໄຂ້ ໄຂ້ແຮງ. ໄດ້ເປົ່າໄດ້ຫົມຢາເລີຍ? ເປົ່າແລ້ວ. ເຫັນບໍ່? ເຈັບ ກູມີ ເຈັບບາດນີ້. ນອນກາງຄືນເຈັບບໍ່? ປວດບໍ່? ນີ້ ເນາະ. ນີ້ມັນແມ່ ຖ້າມື້ໃດ ໝາກຫຍັງຫຼາຍເຈົ້າເອີ້ນບ້ານເຈົ້າ? ບໍ່ແມ່ນອັນນັ້ນ ເຈືອ ເຈືອ. ບໍ່ມີງູບໍ່? ໄປລະ ຍ່າງກ່ອນ. ເອີ ຂູດໝຸນປາບ. ຕະຫຼອດ 24 ຊົ່ວໂມງເລີຍ. ເອົາ ເປັນເອກະລັກຂອງໃຜເພິ່ນ ພີ່ນ້ອງເນາະ. ເຮົາມາຫາຫຍັງ ຫາມ່ວງບໍ່? ເອົາມ່ວງແບບໃດບໍ່? ເອົາແລ້ວ ປຸງໃໝ່ຢູ່ດອກເລີຍ. ມ່ວງນັ້ນເດ້. ໂອ້ ນີ້ຕ້ອງເອົາມະມ່ວງນີ້ໄປຕຳນີ້. ປຸງແບບໃດ? ເອົາມ່ວງນີ້ເນາະ. ແມ່ນ ມະມ່ວງມັນຂິວ. ເອົາໜ້ອຍໜຶ່ງ. ໂດຍ ເອົາ ເອົາໂລດ ມັນຂິວຫຼາຍ. ແລ້ວແຕ່ຜູ້ມັກ. ໂອ້ ມະມ່ວງຫ່ຽວແຕ່ວ່ານະ. ເຊື່ອ ນີ້ນະ. ໂດຍ. ມັນຫັກແລ້ວມັນຫ່ຽວ. ໂອ້ ເບິ່ງກັນເດີ ມະມ່ວງຫຍັງ ປະລຸງເບິ່ງກັນ. ໂອ້ ມັນຫັກແລ້ວມັນ ໂອ້ຍ ຝົນຕົກແລ້ວມັນຫັກແລ້ວມັນຫ່ຽວ. ເສຍດາຍເດ້ ເບິ່ງໃສ່ ສຸກບໍ່? ມັນຫ່ຽວເດ້ ມັນບໍ່ໄດ້ສຸກ. ສົ້ມຈ້ອຍຂ້ອຍ. ຕຳນີ້ມັນຕ້ອງໝາກມ່ວງອັນນີ້ຫຼືອັນນັ້ນ ສົ້ມບໍ່? ເຮີ້ຍ ກິນຄືບໍ່ສົ້ມ ມັນນິ້ມບໍ່? ນ້ຳຫຍັງນີ້ເຮີ້ຍ? ເອົາລະ ໝາກມັນໃຫຍ່ເນາະ. ໂອ້ຍ ໂອ້ຍ ຫາຫຍັງອັນນີ້? ຂ້ອຍຊິຫາໃໝ່. ໝາກມ່ວງອັນນີ້ມັນເປັນໝາກມ່ວງສົ້ມບໍ່ ຫຼືໝາກມ່ວງມັນ? ໝາກມ່ວງສົ້ມບໍ່ ນ້ອງໃຈດີ? ໂດຍ. ເອີຍ ບໍ່ໄຫວ ສົ້ມແຂ້ວ. ຄືໝາກກັບບໍ່ໄປທຳມັນ. ອໍ ມັນອາດຈະເປັນໝາກມ່ວງມັນ. ເຮົາຕ້ອງໄປເອົາຕົ້ນນັ້ນ. ມີຫຍັງນ້ອງໃຈດີ ສຸກບໍ່? ປ້າໆ ໄປພີ້ນະ ປ້າຊິເອົາເອງມາ. ມັນມາແຕ່ໃສ? ສົ້ມບໍ່? ບໍ່ໄດ້ສົ້ມນະ. ໄປ ໄປ ໄປ. ຫັ້ນ ສົ້ມແມ່ນບໍ່? ເກາະ ເຫັນບໍ່ ເກາະອັນນັ້ນ. ມາພີ້ ມາພີ້. ເອີ ນີ້ກໍໝາກມ່ວງມຶງໂຕໃຫຍ່. ໝາກມ່ວງໂຕໃຫຍ່ ໃຫຍ່ແຮງເນາະ ສົ້ມເດ້. ບໍ່ ໝາກມ່ວງເປັນໝາກມ່ວງມັນ. ບໍ່. ສົ້ມບໍ່? ບໍ່ໄດ້ແຊບໝູນີ້. ຊິມລອງເບິ່ງເວີຍ ແຕ່ກໍບໍ່ເປັນຫຍັງ ເພາະວ່າແຂ້ວເຮົາກັດແລ້ວເດ້. ບໍ່າວ ຖ້າມັນສຸກມັນກໍບໍ່ແຊບ. ບໍ່ແຊບບໍ່ໝາກມ່ວງນີ້? ເຈົ້າເຄີຍກິນສຸກແລ້ວ. ມອງເບິ່ງ ແລ້ວໝາກມ່ວງນີ້ບໍ່າວ. ຖ້າໝາກມ່ວງນີ້ມັນສຸກມັນຕົກເອງມັນ. ໝາກມ່ວງສຸກມັນຕົກ. ນີ້ເນາະ ສົ້ມບໍ່ໝາກມ່ວງນີ້? ຄິວໝາກມ່ວງ ຢາງມັນຫຼາຍຫຼາຍ. ຄັນປາກໃຫ້ເພິ່ນບາດນີ້. ເຫັນບໍ່? ເວົ້າບໍ່ເຊື່ອຜູ້ໃຫຍ່ ມັນຄັນປາກໝາກມ່ວງນີ້. ເອົາໝາກເລີຍ ເອົາໝາກຕົວນີ້ເນາະ. ໝາກໄຫວ? ເອົາໝາກກໍໄດ້ນະບ່າວ. ເອົາໝາກມ່ວງກໍໄດ້ລະ ເນາະ ນ້ອງໄຊເນາະ. ເອົາໝາກມ່ວງໄປຕຳເນາະ ຈັກສອງໜ່ວຍເນາະ. ໂດຍ. ໃຜຊິເປັນຄົນລົງມືຕຳ? ປາແດກເຈົ້າບໍ່ມີຄືເກົ່າແລ້ວ. ເບິ່ງມົດແດງ. ຫັ້ນ ເຫັນບໍ່? ທິ່ມຕາແລ້ວບາດນີ້ ຢາງມ່ວງເຂົ້າຕາ ໄປລ້າງໄປ ໄດ້ບໍ່? ອ້າວ ຊິໄດ້ໄໝຂ້ອຍ ຫັ້ນນະ ໄດ້ບໍ່? ອ້າວ ມີແຕ່ແນວເຈັບແທ້ເນາະ ຊຸມເຈົ້າສອງຄົນນີ້. ໃຊ່ລະ ບໍ່ເຖິງບໍ່? ບໍ່ເຖິງຈ້ອຍ. ເບິ່ງ ເບິ່ງ ບໍ່ຕ້ອງຂຶ້ນເບິ່ງ. ຫາກໍບອກເມື່ອກີ້ນີ້ ບອກວ່າບໍ່ໃຫ້ຂຶ້ນຕົ້ນໄມ້. ລົງມາລະ ລົງມາ. ແມ່ນຕົ້ນໄມ້ເນາະ. ມັນບໍ່ໄດ້ຫັ້ນນະ. ບໍ່ໄດ້. ລົງມາ ລົງມາ ລົງມາ. ບໍ່ແມ່ນເຕ້ຍ ໄມ້ມັນອັນນັ້ນ ໄມ້ມັນ. ເອົາ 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 ລົງໃສ່ລົງມາ ຢ່າຂຶ້ນ ຢ່າຂຶ້ນ ຄລິບນະບ່າວສີແດງ. ກໍເດີ ເຮົາຊິເອົາແນວໃດລະບາດ? ປັບ 10 ເລີຍ. 6 ໂມງ. ຫັ້ນນະ ມັນຊິຍາກຫຍັງ? ເອົາຈັກສອງໝາກກໍພໍເນາະ. ສອງໝາກ ໜ້ອຍເກີນໄປນະ. ມັນບໍ່ພໍເນາະ. ນັ້ນຢູ່ນັ້ນ ຢູ່ນັ້ນ. ໂອ້ຍ ກິນບໍ່ເບິດເລີຍລະສອງໜ່ວຍ. ເອົາໃສ່ໝາກໝອກ. ຕໍ່ໄປບໍ່ມາ. ນັ້ນຄືມັນຊິສຸກເນາະ. ມັນບໍ່ຕ້ອງຍາກຂຶ້ນນະນະ. ຫວານບໍ່ ໝາກມ່ວງນີ້ຫຼືສົ້ມ? ກິນເບິ່ງ. ໄປ ສາມໝາກພໍ. ເອົາລະໄປ ເຈົ້າລາວ ໃຜຊິເປັນຄົນຕຳ? ໃຫ້ນ້າບ່າວເດີ ຕຳເດີ. ແຊບກວ່າ. ເບິ່ງ ກິນລອງເບິ່ງ. ກັດ. ຕື່ນຈາກໄຂ້ພີ່ນ້ອງເນາະ ຕື່ນຈາກປວດຫົວ ມັນຢາກກິນສົ້ມເດ້. ແຊບບໍ່? ຕ້ອງມາອາໄສນ້ອງເພິ່ນ. ສົ້ມແຮງ. ໃສ່ຈະເບິ່ງ. ເອົ້າ ບໍ່ໄວ້ຕຳບໍ່? ກິນເລີຍບໍ່ນະ? ໃສ່ຈະເບິ່ງ ໝາກກ້ວຍຫັ້ນ ບັກຍາວໆ. ຮະ ບໍ່ໄວ້ຕຳບໍ່? ໄວ້. ຮະ? ໃສ່ ໂອ້. ໝາກກ້ວຍ. ໝາກກ້ວຍນັ້ນຍາວບໍ່? ໄປ ໄປ ໄປຕຳໄປ. ໝາກມ່ວງນີ້ບໍ່ຄ່ອຍສົ້ມປານໃດ. ສົ້ມບໍ່? ນະ ເນາະ ຍ້າຍສະຖານທີ່ ມາຕຳຢູ່ໂຮງງານພີ່ນ້ອງເນາະ. ສະຖານທີ່ເກົ່າບໍ່ມ່ວນ. ສະຖານທີ່ເກົ່າບໍ່ມ່ວນແລ້ວອະ. ບໍ່ແມ່ນບໍ່ມ່ວນ ບໍ່ມີເຄື່ອງ. ຢຳ ຢຳ ນ້ອງຊາຍຢຳກໍໄດ້ ດຽວບ່າວຊິຕຳໃຫ້. ເຈົ້າສັບ ສັບ ດຽວບ່າວຊິຕຳ. ໂອເຄ. ອັນນີ້ຂ້ອຍຊິກິນເອງຕົວນີ້. ບໍ່ໃສ່ດອກ ເພາະວ່າໝາກມ່ວງນີ້ຄັກກອບ. ບາດອອກອີກ. ໝາກມ່ວງຕົວນີ້ ເຈົ້າມັນເບິດ. ມັນຄິວ. ຄິວບໍ່? ໃສ່ ມັນແມ່ນໄດ້ຄິວ. ໝາກມ່ວງເອີຍ ຫອມຫວຍໂລດ ເນາະ. ງາມ ຄິວບໍ່? ບໍ່ ມັນກອບແຮງ ມັນກອບແຮງ ມັນປາດອອກມາຈັກ ສັບຈົນແຕກເນາະ. ມະມ່ວງຟ້າລັ່ນບໍ່ພີ່ນ້ອງ? ເພິ່ນເອີ້ນມະມ່ວງຟ້າລັ່ນບໍ່? ໝາກມ່ວງເຮືອນນ້ອງລ້ຽງນີ້ ໝາກມ່ວງຫຍັງກໍມີ ມີຫຼາຍພັນເນາະ. ນີ້ໆ ຟັງ ຟັງເດີພີ່ນ້ອງ ເບິ່ງ ຂ້ອຍຊິລອງ. ແຕ່ໝາກມ່ວງຄືໝໍ ນີ້ຟັງ ຫັ້ນເດ້. ມັນກອບ ຢາງຫັກຫຼາຍເນາະ. ບໍ່ເປັນຫຍັງ ກິນໄດ້ຄືເກົ່າ. ວາງດີລະ. ນີ້ປາແດກ ນີ້ ມານີ້. ນະ ເຫັນບໍ່ ຢູ່ນີ້ມັນຄົບເດ້. ກິນຕຳໝາກມ່ວງນີ້ເນາະ ພໍແລ້ວ ບອກໃຫ້ຕຳແຊບກວ່ານີ້ ຈະວ່ານັ້ນເດີ ຈະວ່າແຕ່ກໍກິນໄດ້ຢູ່. ຕຳໝາກມ່ວງເຍອະພໍບໍ່? ບໍ່ ກິນຕຳກ້ວຍ. ໂອ້ຍ ບໍ່ລອດນະຊິເຈົ້ານີ້ ຂ້ອຍວ່າເນາະ ກັບນ້ອງໃຈດີນີ້ ມີໂລດແນວ ຄັນວ່າເຮັດຫຍັງຈັກຢ່າງໜຶ່ງນີ້ ຕັ້ງໃຈຫຼາຍໆ ຕັ້ງໃຈ ຕັ້ງໃຈເນາະ. ບໍ່ ຂ້ອຍເຮັດຫຍັງຕ້ອງແລ້ວ ສຳເລັດຮຽບຮ້ອຍ. ແມ່ນບໍ່? ຢ່າໃຫ້ມັນມີແຜໃດ. ບໍ່ມີດອກ. ໂອເຄ ຄືກັບແມ່ເຮົາ ເພິ່ນເຮັດກິນອີ່ຫຍັງກໍແລ້ວແຕ່ ຄັນເພິ່ນຈັບມີດນີ້ຕ້ອງບາດໂລດມືເພິ່ນ. ຫັ້ນ ເຫັນບໍ່? ຕ້ອງໃຫ້ມັນສຳເລັດເດ້. ກິນເຜັດບໍ່? ກິນ. ບໍ່ສຳເລັດແລ້ວ ບໍ່ສຳເລັດແລ້ວ. ສັບ ສັບ ບາງໆ. ຫຶ? ຂ້ອຍບໍ່ກິນ. ຄືບໍ່ກິນ? ຄະລຳ. ຄະລຳ. ອໍ ເປົ່າແລ້ວຄະລຳປາແດກບໍ່? ຄັນບໍ່ໃສ່ປາແດກກໍໄດ້. ສົ້ມ. ສົ້ມກໍບໍ່ໄດ້. ແລ້ວຊະ. ກ້ວຍເດ້? ບໍ່ໄດ້. ໃສ່ແບບນີ້ເລີຍບໍ່? ລືມແລ້ວ. ຊອຍ. ເອົາຕາມບ້ານເຈົ້າເຮັດຫັ້ນລະ. ຳລາຍຍ້ອຍ. ເອົາ ຜູ້ໜຶ່ງໃຜກໍຫຼານເນາະ ນ້ອງຫຼານຕົວນັ້ນ ນ້ອງໄວບໍ່? ນ້ອງມີນາ. ນ້ອງມີນາ ປ່ຽນເປັນນ້ອງມີນາບໍ່? ແມ່ນ. ເອົາ ລາວໄປໃສຊະ? ຈັກວ່າແລ້ວ. ລາວບໍ່ໄດ້ເມືອບ້ານລາວເລີຍບໍ່ບັດນີ້? ບໍ່ ຢູ່ພີ້ເລີຍ. ຢູ່ພີ້ເລີຍ? ໂດຍ. ໂອ້ ລຸງເພິ່ນເດຊະ? ລຸງເສຍແລ້ວ. ໂອ້ ແປັບດຽວໜຶ່ງເນາະ. ອັນນັ້ນບໍ່ຮູ້ບໍ່? ຮູ້ແຫຼະ ຫາກບໍ່ເຊື່ອ ແມ່ນວ່າບໍ່ຢາກເຊື່ອນະພີ່ນ້ອງ ຄືແປັບດຽວໜຶ່ງ. ລາວເປັນຫຍັງເນາະ? ລາວເປັນພະຍາດລາວແຫຼະ ຫອບຫືດ. ໂອ້ ເປັນຫອບຫືດ. ເຈົ້າເຄີຍໄປບ້ານລາວບໍ່? ບໍ່ເຄີຍຈັກເທື່ອ. ມີແຕ່ພໍ່ເຈົ້າເນາະ? ໂດຍ. ໂອ້ ບັນຍາກາດດີໆ ພີ່ນ້ອງເນາະ. ຢາກໄປເບິ່ງຢູ່ເນາະ ວ່າເປັນແນວໃດ. ແມ່ນ. ໄປຢາກຂີ່ລົດໄຟລົງ ເມົາຢູ່ບໍ່? ລົດໄຟກໍເມົາຢູ່ບໍ່? ແລ້ວແຕ່ຄົນເລີຍ ຖ້າວ່າຄົນເມົາລົດ ລົດຫຍັງກໍເມົາ. ຂ້ອຍລົດໄຟ ຂ້ອຍຢ້ານຕາຍເລີຍ. ມັນບໍ່ຕາຍດອກ. ຂ້ອຍມື້ນັ້ນ ລົດເມຂ້ອຍກໍຍັງຕາຍ. ເມົາບໍ່? ໝູ່ວ່າໃຊ່ແຕ່ເລີຍນະປະ ຊູກັນລົງທາ ຊູຊັນ ກູປັງຊັນ ກູຕາ ກໍໂຣດິເປືອ ກູປະເປືອໄປ ຍັງໄດ້ບັດນີ້ເນາະ. ຄືເລື່ອງເອົາກຶບມາດອງຫາກັນກໍໄດ້ ຈູໜຶ່ງປະຈູດອງຫາ. ອັນນີ້ແຮງໄວເຂົາອີກບັດນີ້. ໃຊ້ເບິ່ງ ບ່າວຊິເຮັດມາ ຈັບລະ. ບ່າວວ່າຄືຊິໄດ້ສາມຄລິບເລີຍ ຄັນໃຫ້ຜູ້ເຈົ້າເຮັດເບິ່ງກໍໄດ້. ລູກ ມີກູປະຈູດອງຫາແນ່ ກາກູເອົາຄື ເຫັນບໍ່ນີ້? ກູລະງຽມກໍໂຣເປືອໄປເປືອເອີຍ ໄປກູໜ້າລັກ. ອັນນັ້ນ ຂ້ອຍໄປດອງຫາຢູ່ຫວຽດນາມນະ. ຂ້ອຍຊິຕາຍເລີຍຂ້ອຍ. ຈະໄປເຮັດຫຍັງເດຍ? ເດຍ ຈະໄປເຮັດຫຍັງ? ເລີຍດ້ວຍ. ໂອ້ຍ ນ້າບ່າວເຮັດເປັນເນາະ. ບໍ່ເຮັດໄວ້ ນ້ອງຊາຍເຮັດ. ເຮົາບໍ່ໄດ້ຊ່ອຍເນາະ. ນີ້ແຫຼະ ເຂົາເອີ້ນຢາກສູງຕ້ອງຂະເຢງ ຢາກເກັ່ງຕ້ອງຂະຫຍັນ. ເຈົ້າຢາກເປັນຫຍັງກໍເຮັດ ຮຽນເອົາ. ຂ້ອຍຮູ້ເຈົ້າບໍ່ຄິດ. ປ້າ ເນຍ ປັບໝົດສິດ. ຕັ້ງໃຈ ຕັ້ງໃຈ. ບໍ່ຊິສັກ ບໍ່ໄດ້ຊິສັກ. ບໍ່ ສັກຄືຈັ່ງຢູ່ 250,000. ໃຈຈັ່ງສັກລຸ້ນ 150,000. ອ່ະ 150,000 ເລິກລອດເດີ. ຫຼາຍໂພດບາດນີ້ພີ່ນ້ອງເນາະ. ມື້ຈັງອ່ະ. ມື້ຈັງສ່ວນແທ້ ມັນຕ້ອງມີຜັກບົວນະ ມັນຈັ່ງຄັກ. ບໍ່ມີກໍບໍ່ເປັນຫຍັງ ໄດ້ຄືເກົ່າ. ໃຊ່ລະ ນີ້ແຫຼະ. ບໍ່ມີແລ້ວຊິສັກ ດຽວນີ້ 150,000 ມີແຕ່ຮັບ 250,000 ແລ້ວກໍ 200,000 ເນາະ ນະບ່າວເນາະ. ຈັ່ງວ່ານະບ່າວບໍ່ໄດ້ຄ່ອຍໃຊ້ ນີ້ 150,000 ພຸ້ນຢູ່ສະແດນ. ເອີ ມີເດ້ ຢູ່ສະແດນ ແຕ່ຕາມຂ້ອຍຊື້ບໍ່ມີ. ເອົາມາລອງກິນ ມາເລີຍ ອັນລຸ້ນ 150,000 ແລ້ວເບິ່ງ ລຸ້ນ 200,000 ແລ້ວເບິ່ງ. ໄມ່ມີຄ່ະ ມີລຸ້ນ 250,000. ພໍ່ເຈົ້າໄປໃສສະ ນ້ອງໄຊ? ໄປວຽດ. ຫຶ? ໄປວຽດ. ໄປວຽດ. ໂອ້ ນີ້ນະ ເພິ່ນໄປເຮັດວຽກເພິ່ນຫັ້ນແຫຼະ. ໂອ້ ໃສ່ໜ້ອຍ ໃສ່ໜ້ອຍ ໃສ່ອີກ ໃສ່ຫຼາຍເລີຍ. ພໍແລ້ວ ພໍແລ້ວ. ໂອ້ ດຽວແຫຼະ ເອົາຊະ ມັນຊິໝົດແຫຼະ ໃສ່ໃຫ້ມັນໝົດເລີຍຊະ. ເດີ ເອົາອອກ ຢ່າງໜຶ່ງ. ໃຊ່ລະ ພິກຄືວ່າເຮົາຖືມາຢູ່ເດ້ເນາະ. ຕ້ອງໃສ່ພິກແຫ້ງແນ່ເນາະ. ໄປອ້າຍ ເອົາບ່ວງມາແນ່. ນ້ອງໄວເພິ່ນມາຢູ່ພີ້ເລີຍຕິ? ໂດຍ. ເຈາະເຕງເຮີ້ຍ ນ້ອງໄວ. ນະບ່າວ. ຫຶ? ມີໜ້າ ເອົາບ່ວງມາແນ່. ຫຶ? ນັ້ນຂົ້ວ ອັນນີ້ ອັນນັ້ນນະ ເຂົ້າຂົ້ວ. ເອີ ເຂົ້າຂົ້ວ ໃສ່ນຳຫຼັງ. ເຈົ້າເຄີຍໃສ່ບໍ່ເຂົ້າຂົ້ວ? ບໍ່ເຄີຍ ຕຳ ແຕ່ອັນນັ້ນ ບໍ່ເຄີຍໃສ່ ຈ້ຳ ຈ້ຳນະເຄີຍໃສ່ ເຮັດແຕ່ວ່າ ບ່ວງນີ້ລະ. ໄອ້ບ່ວງລຽກໄອ້ໜຶ່ງໃສ່ ແຕ່ວ່າລາວບໍ່ກິນ. ຫື? ນ້ອງໄວ ເປັນຫຍັງຄືບໍ່ກິນລະ? ບໍ່ຢາກກິນ. ຄັກບໍ່ລະ? ໂອ້ ຄົນທີ່ຢາກກິນເນາະ. ສາກເບົາໂພດ ສາກເບົາ ຕຳບໍ່ລະອຽດ. ແຊບກວ່ານີ້ກໍບໍ່ມີໃນໂລກແລ້ວ. ປາແດກ. ມາໃສ່ປາແດກຫອມ ໄດ້ກໍໄດ້ ອັນນີ້ບໍ່? ນ້ຳປາແດກ ເດ້ ແຊບຄັກອີ່ຫຼີ ນ້ອງໄຊລາວກິນ. ກູວ່າໃສ່ ລາວກິນອ້າງນ້ອງລ້ຽງພີ່ນ້ອງເນາະ ນ້ອງລ້ຽງເພິ່ນກິນບໍ່ໄດ້ ເປັນຄະລຳ ເພິ່ນຫຼິ້ນກັນແຮງໂພດ ມື້ວານນີ້ແຫຼະ ເພິ່ນເກີດອຸບັດຕິເຫດ ຜູ້ໜຶ່ງພັກຜູ້ໜຶ່ງ. ໂອ້ ຕອນລາວຫຼິ້ນນະ ຂ້ອຍເຈັບກະເພາະ ຢາກກິນເຂົ້າ. Sorry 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 ຫາແຕ່ເບີນີ້ sorry sorry. ຫອມບໍ່ລະ? ບໍ່ຕ້ອງໄປຢູ່ນີ້ ໄປຢູ່ພຸ້ນກໍກິນບໍ່ໄດ້ເນາະ. ຢູ່ໂຮງຮຽນ ຕ້ອງມີຜັກບົ່ວມາຊອຍໃສ່ນີ້ຄັກ. ຜັກຫຍັງນະ? ຫົວຜັກບົ່ວເດ້. ຂ້ອຍບໍ່ກິນແດ່ໂຕນັ້ນ ຂ້ອຍຊິກິນແຕ່ໂຕນີ້ແຫຼະ. ຂ້ອຍບໍ່ກິນແດ່ໂຕນັ້ນ. ກໍແລ້ວແຫຼະ ມັນກໍບໍ່ຄັກແລ້ວເນາະ. ຫອມໂຕເບິ່ງໄປກິນເດີ. ໃສ່ຫົວຜັກຫອມໃສ່ແຮງ ຫົວຜັກບົ່ວໃສ່ແຮງຫອມກວ່ານີ້ຫຼາຍ. ອ້າວ ຄືໃສ່ນ້ຳປາ? ໃສ່ນ້ຳປາແລ້ວແຊບບໍ່? ບໍ່ເຄັມ. ຄືນ້ຳລາຍແລ້ວ. ເອົາເຂົ້າມາປັ້ນທີ່ຂ້າງເນາະ. ຢາກກິນເຂົ້າບໍ່? ມີບໍ່ເຂົ້າ? ຄ່ອຍໄປເອົາ. ບໍ່ກໍຢ່າ ຄັນຢູ່ນີ້ກໍກິນຢູ່. ໄດ້ດຶງບໍ່? ບໍ່ຢາກໃຫ້ນ້ອງມັນທ່ຽວໄປທ່ຽວມາເດ້. ລົດມັນໜ້ອຍທາງນີ້ ລົດຫຼາຍ. ບໍ່ ແຕ່ຂ້ອຍຫິວຢູ່ ທີ່ຂ້ອຍບໍ່ຢາກກິນກັບອັນນີ້ບໍ່ເຄີຍກິນ. ຫຶ? ຖ້າໄດ້ບໍ່ຢາກກິນໄປເອົາ ຂ້ອຍໄປເອົາ. ໄດ້ດອກ. ເອົ້າ ເຮົາກິນໝາກມ່ວງກັບເຂົ້າໄດ້ບໍ່? ໂອ້ຍ ໄດ້ເບິດແລ້ວອະ. ໝາກມ່ວງສຸກເຮົາຍັງກິນໄດ້ເນາະ. ບໍ່ເຄີຍກິນ. ມັນຈັ່ງບໍ່ແສບທ້ອງ ບໍ່ແມ່ນຫຍັງດອກ. ຖ້າບັກຫຸ່ງໄທໄດ້ກິນຢູ່. ຊິມເບິ່ງລະ ເບິ່ງຊິມ. ແຊບ ແຊບບໍ່? ເດີ. ຫຍັງນະ? ໂອ້ຍ ຕາຢ້ານເດີຂ້ອຍ ໄປໄວມາຊ້າໂລດເຈົ້າບັດນີ້. ມານ້ອງລ້ຽງ. ກິນບໍ່ໄດ້. ມາແມ່ນ້ອງໄຊ. Let's go. ຄືນ້ຳລາຍ ໂອ້ ຂ້ອຍເຈັບຕາ. ຢ່າເຂົ້າມາລະ. ມາເດີ ມາໂລດ ໄປ ມາໂລດ. ແຊບບໍ່? ກິນ ກິນ ນ້ອງກິນ. ເອົາເບິດອ່ະ. ແຊບ. ຢ້ານນ້ອງລ້ຽງໄຫ້ຈັ່ງ. ມະມ່ວງຂ້ອຍນີ້ແຊບ. ສຸກີເອີຍ. ນ້ອງສຸກີ. ຜົມເລີຍເມື່ອຍໂລດ. ນ້ອງເພິ່ນເຝົ້າໂຮງງານຢູ່ເນາະ. ສຸກີເອີຍ. ກິນເລີຍ. ເອົາເນາະ ໂທຫາລຸງເຮີມກ່ອນພີ່ນ້ອງເນາະ. ມື້ກີ້ນີ້ເອີ້ນເພິ່ນມາ ຈັກເພິ່ນຊິມາຫຼືບໍ່. ສຳລັບຄລິບນີ້ທາງບ່າວເຜິ້ງ ນ້ອງໆ ຂໍຕົວລ່ຳລາກ່ອນເນາະ. ພົບກັນຄລິບໜ້າ ໄປແລ້ວ ສະບາຍດີເຈົ້າ.